ເຈັບປວດບໍ່? ແມ່ນ. ໂອ້ ຄັນເຂົາເວົ້າເລື່ອງຫິວໂຫຍນີ້ແຫຼະ ແຕ່ວ່າເຮົາກິນເນາະ ກິນເຂົ້າ ເລື່ອງຫິວ ມາທາງຫິວກ່ອນ ມາທາງຫິວ ແຕ່ ເປັນນັ້ນນີ້ ແຕ່ຍັງນ້ອຍເນາະ ຊ່ຳອັນນີ້ ສາຍຟ້າອັນນີ້ ເຮົາບໍ່ໄດ້ຮູ້ຈັກໄດ້ ພໍ່ແມ່ອຶດເຂົ້າ ຍາມເຮົາມາລ້ຽງງົວລ້ຽງຄວາຍ ແລ້ວເພິ່ນເໜັບໃນຫຍ້າຫັ້ນ ເຂົ້າປັ້ນໜຶ່ງຫັ້ນນະ ກິນໝາກໄມ້ໝາກຕອກ ແລະ ຊ່ວງນັ້ນຫັ້ນມັນມີແປ້ງເດ້ ເພິ່ນໜຶ້ງແປ້ງໜຶ້ງຫຍັງ ກໍກິນແປ້ງ ກໍບໍ່ຮູ້ຈັກ ເພິ່ນບໍ່ໄດ້ບອກເດ້ ພໍ່ແມ່ເດ້ ວ່າເຮົາຫິວເຂົ້າ ອຶດ ມັນໄປກ່ອນເດ້ ໄປທາງຫິວອັນນີ້ ສະສົມໄວ້ ສະສົມໄວ້ ບັດນີ້ນະ ຍາມລົງປະເດັນນະ ກິນກໍເຈັບ ບໍ່ກິນກໍເຈັບ ປະເດັນລະ ບໍ່ແມ່ນ ເອົາຄົນລະເລື່ອງເນີ້ຍ ແບບວ່າ ກ່ຽວກັບແບບວ່າ ກະໂຕເຮົານີ້ແຫຼະ ແມ່ນ ແບບວ່າອຸບັດຕິເຫດແບບເລືອດຕົກຢາງອອກ ແບບໂດນຕີ ໜັກສຸດນີ້ ແມ່ນ ອຸບັດຕິເຫດ ໂຕນີ້ຫັ້ນ ແມ່ນ ລັນຊະວ່າເລີ່ມຕົ້ນສະບັບເນາະ ແລ້ວມັນເປັນສະສົມມາ ແລ້ວເຮົາໃຫຍ່ຂຶ້ນມາບັດນີ້ ແລ້ວມີກະເພາະ ບັດນີ້ເຮົາຍາມເຮົາ ຍັງໄງ ເອົ້າ ຟັງລາວໃຫ້ຈົບກ່ອນ ລາວກ່ອນ ລາວກ່ອນ ກະເພາະມັນເປັນແບບວ່າ ບອກຂໍໂທດເນາະ ເປັນບາດເປັນແຜໄວ້ຫັ້ນນະ ແລ້ວເຮົາກິນບາງເທື່ອ ບັດນີ້ລະ ຍາມມັນອັນນ່າ ແປວ່າເຮົາໃຫຍ່ກ້າຂາແຂງຂຶ້ນມາໄດ້ລູກເມຍກໍຍັງຫິວຄືເກົ່າ ຫຼັງຈາກນັ້ນລະກິນ ບັດນີ້ມັນຊອດໄດ້ບາດນີ້ ໄດ້ຜ່າໄດ້ ກະເພາະຊອດ ແມ່ນ ໂຕນັ້ນ ໂອ້ ໂຫ ຕາຍຄື ຜ່າ ແມ່ນ ຜ່າກະເພາະ ແມ່ນ ບໍ່ໄດ້ກິນເຂົ້າ 10 ມື້ ມີແຕ່ໃສ່ນ້ຳ ແບບວ່າໂຕນັ້ນແຫຼະຫິວໂຫຍຂະໜາດ ແຕ່ວ່າ ລາວກໍເວົ້າຖືກປະເດັນຢູ່ເດ້ເຮີ້ຍ ເງິນຄຳເທົ່າໃດ ໂອ້ ຄ່ຳໄວເນາະ ຍາມນີ້ເນາະ ພີ່ນ້ອງເອີຍເນາະ ຄ່ຳໄວນານແຈ້ງບໍ່ພໍ່? ແຕ່ວ່ານານແຈ້ງບໍ່? ເອົາ ສະບາຍດີເດີພໍ່ເດີເນາະ ສະບາຍດີ ອາບນ້ຳອາບໃນແລ້ວບໍ່? ຍັງຈັກໜ້ອຍກ່ອນ ກັອກອີ່ຫຍັງຮຽບຮ້ອຍເບິດແລ້ວບໍ່? ເຮັດແປງສ້ອມແປງຮຽບຮ້ອຍເບິດແລ້ວບໍ່ພໍ່? ໂຕໃດ? ກັອກນະ ແມ່ນ ໂດຍ ໂດຍລູກ ຮຽບຮ້ອຍເບິດແລ້ວເນາະ ແມ່ນ ປົກກະຕິແລ້ວ ກິນແລ້ວເຂົ້ານະ ຍັງພຸ້ນແຫຼະ ມັນວາຍເມື່ອຍກ່ອນ ຢ່າລືມກິນເດີເຂົ້າປຸ້ນເຮົານະ ໂດຍ ໂດຍ ຢາກ ໂອ້ ກິນເບິດຫັ້ນພໍແຮງ ຢາກໃຫ້ລາວກິນເຂົ້າປຸ້ນນະພີ່ນ້ອງເອີຍ ກິນຫຍັງກໍຄືເວົ້າຫັ້ນແຫຼະ ເສຍຫຼາຍ ມັນຫຼາຍແນວກິນ ມັນກະມີແຕ່ສາຍຟ້າກັບຂ້ອຍສອງຄົນກິນເພງກະຕິກແລ້ວ ສອງຄົນຊິເວົ້າ ໄປແລ້ວ ໄປນັ່ງກິນໄຟນຳກັນດູປະ ໄປ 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 ໄປໂອ້ລົມກັນພີ່ນ້ອງເອີຍເນາະ ລົມວຽກລົມງານນີ້ແຫຼະ ຫ່າງຫາຍໄປຫຼາຍມື້ແລ້ວເດ້ເນາະ ຮອດບໍ່? ປານໃດດອກ ຍັງນະ ຮອດກໍຢ່າມາ ຢ່າມາເວົ້າໃກ້ ໄດ ນີ້ໄມ້ຕົວນີ້ ນີ້ ໃຊ່ເຮີ້ຍນີ້ ເຜົາ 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 ຢູ່ລຸ່ມບໍ່ໃສ່ລຸ່ມຫາ ມັນບໍ່ແມ່ນແນວກິນເປັນ ອ້າວ ໝໍນ້ອຍນີ້ເວີຍ ເຈົ້າໄປເຜົາໃສ່ຢາງນີ້ບໍ່? ເອົ້າ ໃສ່ຜ້າເອີຍ ເອົາ ອ້າຍກໍເມື່ອຍແລ້ວເດ້ ມັນບໍ່ຫັກນະເນາະ ຫັກດອກ ອັນໜຶ່ງໄດ້ດິ ບໍ່ ອັນໜຶ່ງ ອັນນັ້ນແຜ່ນດຽວເດ້ ສອງແຜ່ນ ໃສ່ຜ້ານະ ໄປ ພີ່ນ້ອງເອີຍເນາະ ສະບາຍດີເດີ ພີ່ນ້ອງປ້ອງປາຍເນາະ ເບິດສູ່ສູ່ຄົນເນາະ ພີ່ນ້ອງເອີຍເນາະ ໄປນັ່ງພຸ້ນລູກໄປ ນັ່ງໄປ ກຶ້ນດີເນາະໝໍນີ້ເນາະ ລາວໄດ້ບ້ານເມືອງເນາະ ກຶ້ນດີໆເນາະ ມັນງ່າຍຂຶ້ນບໍ່? ກຶ້ນດີໆ ດຽວພີ່ນ້ອງ FC ຊິງົງອີກແລ້ວນີ້ ມີຫຍັງຄືກຶ້ນ ເອົາລອງງົງດູ ອະທິບາຍດູ ເທ່ນະ ແມ່ນບໍ່ວະ? ບໍ່ແມ່ນເນາະ ດຽວເອົາຕັ້ງມາພີ້ລູກ ຕຸ້ຍເຕ້ຍນະ ຍາວນັ່ງນີ້ ກຶ້ນນີ້ຄວາມໝາຍຄືມັນໃຫຍ່ ມັນຮຶກນະ ມັນເປັນຄວາມເທ່ຢ່າງໜຶ່ງ ເທ່ ເທ່ ກຶ້ນນະ ຮຶກເດ້ ໃຊ່ນະ ຮຶກ ຮຶກນີ້ໃຫຍ່ບໍ່? ຄົນຍາວໄປໃຫ້ນັ່ງສູງຕິ ຂ້ອຍກໍຍໍເໝືອນເລີຍ ມັນເລີຍຊ່ຳລູກກະພໍແລ້ວເນາະ ເຮົາເຮັດກັນລະຊ່ອຍຢູ່ ຄົນຍາວໄປແຮ່ງຢູ່ ສູງ ຜູ້ຊາດນັ່ງຜູ້ນັ້ນແລ້ວເນາະ ໂດຍ ເຫັນວ່ານ້ອງໄດ້ຢູ່ດອກ ໄດ້ຢູ່ ໄດ້ຢູ່ເນາະ ຍັງມີຫຍັງບໍ່ຍາວ? ຮະ? ມີຫຍັງກໍຖາມມາ. ມີ ເອົ້າ ເງິນເຮົາບໍ່? ບໍ່ມີເລີຍ. ມີຫຍັງກໍຖາມ. ບໍ່ມີ. ບໍ່ມີແລ້ວ ຍອມແລ້ວ ຕົວເງິນຄຳນະ ພີ່ນ້ອງເອີຍ. ມີແຕ່ຢາກລົມເລື່ອງອັນເຮືອນຊານນ້ອງເພິ່ນນີ້ແຫຼະເນາະ ໄປຮອດໃສຂັ້ນຕອນໃດ ຫ້ອງນ້ຳຫ້ອງໃນ ຄືວ່າປະສົບຄວາມສຳເລັດເບິດເນາະ. ເລື່ອງ ໂດຍ ຄ່າລົງຄ່າສ້າງອີ່ຫຍັງເຂົາເຈົ້າຈ່າຍຮຽບຮ້ອຍເນາະ. ໂອ້ ລູກພີ່ເຮົາ ມີບໍ່? ໂອ້ ແຕ່ໂຄບອັນນີ້. ໂອ້ຍ ໄຟຊັອດຂ້ອຍໄດ໋. ເອົາສາດມາປູເລີຍແຫຼະ. ເອົາແລ້ວໝໍ້ນີ້ ເອົາໃສ່ນີ້ແປະນີ້. ບໍ່ມືດບໍ່? ແມ່ນຮຽບຮ້ອຍໄປແລ້ວ ບໍ່ຍາວ. ຄ່າໄຟ ເອີຍ ຄ່າຫ້ອງນ້ຳຂ້ອຍຈ່າຍຮຽບຮ້ອຍແລ້ວ. ຍັງແຕ່ຄ່າໄຟຟ້າຫັ້ນແຫຼະ. ເຮີ້ຍ ໃຜນະ? ໂອ້ຍ ລິ ຢ່າຫຼິ້ນກັບໄຟເດ້ລູກເອີຍ. ຢ່າຫຼິ້ນກ່ອນລູກ ຢ່າຫຼິ້ນກ່ອນ. ມັນບໍ່ແມ່ນເຂົາຫຼິ້ນໃນໄຟນະ. ບໍ່ ຄິດວ່າງູບໍ່ໄດ້ກິນ. ຢ່າຫຼິ້ນ ຢ່າຫຼິ້ນ ຢ່າຫຼິ້ນລູກ. ໂອ້ ຢາກຖາມວ່າ ຕອນນີ້ນັ້ນ ງົບນະມີນຳໃຜແດ່ຕອນນີ້? ຂ້ອຍຖາມເຈົ້າກ່ອນ ເຈົ້າເຫຼືອເທົ່າໃດເງິນເຮືອນສາຍຟ້ານີ້? 5 ລ້ານ. ເຈົ້າ. ກໍພໍດີແລ້ວ ເອົາໄວ້ຊ່ອຍກັນຊະ. ມັນຊ່ອຍ ນຳຂ້ອຍນະ. ຂ້ອຍຊິໄດ້ຊ່ອຍເຈົ້າສ່ວນໃດ? ເຮັດເຮືອນນີ້ແຫຼະ. ເຈົ້າຢາກຊື້ຫຍັງມາກໍຊື້ ບໍ່ ມື້ອື່ນກໍ ຊື້ຫຍັງນະ? ຊື້ບລັອກກໍຊື້ມາ. ບລັອກກໍຍັງບໍ່ໄດ້ພໍບໍ່? ຍັງ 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 ຍັງ. ເອົາຈັກກ້ອນ? 200 300 ກໍໄດ້. ມາເດີ ມາເດີ ຜິງໄຟເດີ. ມາ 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 ມື້ນີ້ມີຫຍັງຈີ່ເດ້? ນີ້ມັນນີ້ແຫຼະ. ເຮັດນີ້ເລີຍ ມັນຊິເຮັດຫຍັງ ຜິງໄຟ ຜິງໄຟນີ້ແຫຼະ. ສະບາຍດີ. ສະບາຍດີ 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 ເນາະ. ເລື່ອງເຮືອນຊານນີ້ແຫຼະ. ເອົ້າ ນັ້ນແຫຼະ ຜູ້ບ່າວເພິ່ນເວົ້ານັ້ນແຫຼະ. ເພິ່ນໂສດເວົ້າ. ໄປເຖາະ ເຈົ້າສອງຄົນໄປ. ເພິ່ນບໍ່ໂສດຕິ? ອັນນັ້ນໄປອີກຝັ່ງໜຶ່ງອັນນັ້ນ. ບໍ່ແມ່ນນະ. ມາໄປ. ເຮີ້ຍ ລາວເວົ້າຫຍອກຊື່ ບໍ່ ໄປອີ່ຫຼີເດ້ ໄປອີ່ຫຼີບາດນີ້. ດຽວຄົນຊັດຊື່ ເຫັນເດ້ນະ ຄ່າໄຟກະ ຖ້າຢາກໂບກລັດຈ່າຍລາວກໍຈ່າຍ. ບໍ່ນະ. ເອົ້າ ແມ່ນບໍ່? ຕອນລາວມາ. ນັ້ນ ໃນບ້ານ ໃນບ້ານເດ້. ພໍ່ໃຫຍ່ນັ້ນບໍ່? ບໍ່ນະ. ຢ້ານໂລດເຈົ້າ. ໃນບ້ານເດ້ ໃນບ້ານມີລົດກ່ຽວເຂົ້າ. ໂອ້ ໂອ້ ທຳມະດາ ແລ້ວເພິ່ນຈັ່ງ ພໍແລ້ວເວີຍ ພໍແລ້ວ ຢ່າມັນ. ຈັກ ກິນແລ້ວບໍ່? ເອົານ້ຳ ເອົາ ອໍ ຊົ່ວໄກ່ບໍ່? ເຈົ້າ ສະບາຍດີ ເຈົ້າ ເຈົ້າ ເຈົ້າ. ສະບາຍດີເດີ ບໍ່ຕຽງເນາະ. ຫຼາຍຢ່າງຢູ່. ໂດຍ ຈັກໜ້ອຍຈັ່ງກິນຊຸມກັນຊະ. ຈັກໜ້ອຍຈັ່ງກິນຊຸມ. ຊິຈວດບໍ່? ບໍ່ຖ້າກັນ. ໂດຍ. ເຈົ້າ ເຮົາບໍ່ຮູ້ເຈົ້າຊິມາ. ເຮົາບໍ່ຮູ້ວ່າເຈົ້າຊິມາ. ເອົາໄວ້ລະ ໄປຫ້ອຍຫາໝ່ອງຫ້ອຍ. ເກົາຫຼີບໍ່ໄດ້ບອກບໍ່ຫະ? ຫາກະມາຮອດນີ້ຂ້ອຍກໍໄດ້. ເອົາໄປໃສນະ? ຢູ່ແວ່ບ້ານດົງຢາງຫັ້ນແຫຼະ. ເວົ້າຢູ່ວ່າລະ ໂຕ ໂຕ ໂຕ. ໃຈເຢັນ ໃຈເຢັນ. ບໍ່ຫ້ອຍ ບໍ່ຫ້ອຍ ເອົາມາພີ້. ລາວເຕ້ຍເນາະ. ເອົາມາພີ້. ຖືໄວ້ກ່ອນລະ. ເກີດເຫດບໍ່ຄາດຄິດອີກແລ້ວ. ໂອ້ ເນາະ. ຮອດຍາມເຂົ້າອັນ ປູນໄຟແລ້ວພີ່ນ້ອງເອີຍເນາະ. ເຂົ້າປູນໄຟ ໂອ້ ແຕ່ລູກຫົວແທ້. ປູນໄຟກໍມາບັດ. ສຽງບໍ່ໂລ່ງຈັ່ງໃດ ບໍ່ໂລ່ງຈັ່ງໃດ. ສຽງຍາວເລີຍເນາະ. ສຽງຍາວ. ຂໍໂທດນະ ຂໍໂທດ. ບໍ່ໄດ້ ຄັນບໍ່ໂລ່ງໃຜກໍຈະຈັບໄດ້. ມັນບາດມືແຫຼະ ບາດມືແຫຼະ. ໃຄນີ້ແລ້ວ. ຄືປົງໄວ ແລ້ວໝໍນ້ອຍໆນີ້ ກັບໄຟນະ. ບໍ່ ຍັງໃຊ້ຕົງເດີ. ຕອນໃໝ່ໆ ໂອ້ຍ ບໍ່ບຸນໃຊ້ແລ້ວດັງແປະ ແປະ. ຕົບຫົວເລີຍບໍ່? ຕົບມາເລີຍ. ບໍ່ແມ່ນເອົາໄປ ຂໍຕົບໄປເດີ ເດີ. ໂອ້ ຢ່າໄປເຮັດໄດ້ ຍ່ຽວໃສ່ບ່ອນໄດ໋. ບໍ່. ຍ່ຽວໃສ່ບ່ອນໄດ໋. ວ່າຢູ່ ມີແຕ່ວ່າຍ່ຽວລູກເລີຍ ບໍ່ເປັນ. ພາກັນຄຸຍຫຍັງກັນ? ບໍ່ ຍາຖາມເລື່ອງງົບເຮັດເຮືອນນີ້ແຫຼະ. ເລື່ອງງົບເຮືອນຊານໄປຮອດໃສແລ້ວ ວ່າຂ້ອຍມີເງິນລາວຢູ່ 5 ລ້ານນະ ໃຫ້ຂ້ອຍຊື້ຫຍັງຫັ້ນນະ ຖາມນີ້. ເຈົ້າຖາມພໍ່ຊ່າງລາວກໍໄດ້ ພໍ່ຊ່າງຢາກໄດ້ຫຍັງ. ບານປະຕູ ນີ້ ມື້ອື່ນນີ້ຊື້ມາ. ພໍ່ຊ່າງຢາກໄດ້ຫຍັງ? ຄັນວ່າຊື້ບານກໍ ເຈົ້າພໍບໍ່ບານນີ້ ເອົາຕົວໄລ່ເບິ່ງ. ຂ້ອຍຊື້ມາແຕ່ວົງກົບ. ພໍແລ້ວເນາະ. ພໍແລ້ວ ບານໄກ່ຖິ້ມມາ ພໍຢູ່ດອກ. ສອງຫ້ອງນອນຕິ. ເອົາຕົວຫ້ອງນອນກ່ອນບໍ່? ເອົາຕົວ ຖ້າວ່າ ມັນຍັງເຫັນຮຸກໃສ່ຮຸກໃສ່ນີ້. ຖ້າວ່າມັນກັ້ນຕົວນີ້ແລ້ວໄດ້ຫັ້ນ ຂ້ອຍວ່າ ໂອ້ ເນາະ ເຮີ້ຍເນາະ ເຂົາຈີ່ ຫັ້ນລະ. ຍັງມີເຂົ້າເລີຍ. ໂອ້ຍ ມັນກໍຊ່າງບໍ່ບຸນມື້ນັ້ນແລ້ວອັນນີ້. ມາຮອດເລື່ອງຂອງລາວ ບໍ່ໄປທາງອື່ນນີ້. ບໍ່ໄດ້ວ່າຫຍັງເທື່ອເນາະ. ໄປເຂົ້າໄປເບິ່ງກໍຫົວເຈັບທ້ອງເລີຍ. ເອົາຄລິບໃໝ່ຊະ ເອົາຄລິບນີ້ເຮົາເວົ້າລົມກັນກ່ອນ. ໂອເຄ. ໂອ້ ມານັ້ນກັນເນາະ ກໍອັນກັບເຂົ້າກໍມາແລ້ວ ກໍກິນໄດ້ກໍເອົາ. ເກັບໄດ້ກໍຢ່າແລ້ວ. ມື້ນັ້ນນະ ບໍ່ຕຽງລາວຖາມວ່າ ແຕ່ລະຄົນນີ້ ໃນຊີວິດນີ້ ຈີຫຍັງມາໜັກສຸດ? ເຈີຫຍັງມາໜັກສຸດ ກ່ຽວກັບອັນອຸບັດຕິເຫດ ຂຶ້ນຂັ້ນເຖິງກັນວ່າເຈັບທີ່ສຸດນີ້. ບັດຮອດ ລາວຖາມແຕ່ລະຄົນ ບັດຮອດບ່າວບຸນສາລະວັນ ບາດ ຈັ່ງວ່າເຂົ້າມາສົ່ງພໍດີ ບໍ່ໃຊ່ລະວະ. ໝູບໍ່ໄດ້ສົນໃຈເລີຍ ໝູບໍ່ໄດ້ສົນໃຈ ກຳລັງຊິເວົ້າບໍ່? ກຳລັງຊິເວົ້າ ມັນກໍສົນໃຈເຂົ້າເນາະ ມັນຫິວເຂົ້າ. ເອົ້າ ຖາມບ່າວລີກ່ອນຊະ. ເອົາ ຄືບໍ່ຕຽງຖາມມື້ນັ້ນກ່ອນເນາະ. ໄດ້ຄຳຖາມແລ້ວບັດນີ້ພີ່ນ້ອງເອີຍ. ເຈົ້າເຈີໜັກສຸດໃນຊີວິດນີ້ຄືຫຍັງ? ໂອ້ ຄືກັບເຈົ້າຫັ້ນແຫຼະ. ບໍ່ແລ້ວນະ ມັນບໍ່ແມ່ນ ເອົາ ອຸບັດຕິເຫດ. ບໍ່ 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 ເລືອດຕົກຢາງອອກ ເລືອດຕົກຢາງອອກ ກ່ຽວກັບແບບວ່າ ຕົວເອງບໍ່? ເອີ ຕົວເອງນີ້ນະ ບາດເຈັບນີ້ ກ່ຽວກັບບາດເຈັບເລີຍນະ. ຄັນວ່າບາດເຈັບນີ້ກະຖືກສະໜັບ. ໂອ້ຍ ຈົນນ້ຳລາຍເຫືອຍ. ໂອ້ຍ ໂອ້ຍ ໄວລຸ້ນເດ້ນີ້. ເອົ້າ ຫົວແຕກ. ຫົວແຕກ. ອໍ ທຳມະດາ. ເອົາມື ບໍ່ແມ່ນເວົ້າເອົາບໍ່? ບໍ່ເວົ້າໄດ້ພໍ ເວົ້າໄດ້ລຸ້ນຕະກີ້. ບໍ່ເວົ້າໄດ້ ສະໜັບເຮົາຊິ ໂອ້ ບ່າວຕຽງໄດ້ຊື້ມາແຕ່ກຸງເທບ. ເບິ່ງແປ້ວກໍໄດ້ນີ້ ແປ້ວນຳຫົວກໍຍັງມີຢູ່. ເຈົ້າເຕ້ຍໆກໍເກັ່ງເນາະ. ຮະ? ເຈົ້າເຕ້ຍໆ ບໍ່ ສູງໆ ຄືຜູ້ນີ້ກໍແນ່ວ່າ. ເຕ້ຍກໍມີຫົວໃຈ. ໂອ້ ເມື່ອຍເລີຍ ເຈັບຫົວ. ເອົາ ຕໍ່ເລີຍ. ເອົາ ຕໍ່ ຕໍ່ ຕໍ່. ສະໜັບ ສະໜັບເນາະ ສະໜັບ. ເອົາ ໄປກັບບ່າວຊຽງບໍ່? ເອີ ແມ່ນແຫຼະ. ເພາະລາວເຄີຍເວົ້າໃຫ້ຂ້ອຍຟັງຢູ່. ສະໜັບ ສະໜັບຫຼຸດມື. ໂອ້ ອັນມື້ນັ້ນສອນນ້ອງບຸນທະວີຢູ່. ອັນຍົກຕົວຢ່າງຕົວເອງນີ້ແຫຼະມາໃຫ້ຟັງ. ໄອ້ເລື່ອງໝູ່ເລື່ອງພວກຫັ້ນນະ. ກໍໃຫ້ເລືອກເດີ ເລືອກຄົບ ເພາະວ່າຄືອ້າຍແຕ່ກ່ອນນີ້ກໍ ເລື່ອງເຕະເລື່ອງຕີນີ້ເຮົາມັນກໍບໍ່ໄດ້ປານໃດຫັ້ນນະ ແຕ່ວ່າໄປຄົບໝູ່ນັກເລງ ໄປນຳໝູ່ ຄົບໝູ່ນັກເລງ. ໄປນຳເຂົາ ກໍບໍ່ໄປກໍຢ້ານເສຍໜ້າ. ເຈົ້ານະຊິຕີ ຢ້ານເສຍກຽດ ຊິຕີນຳເຂົາດີບໍ່? ບໍ່ ໝຸ່ນເຂົ້າໄປອີກ ຖືກສະໜັບເຂົາໜ້າຕາຕາຍອອກມາ. ຢູ່ໃສຖືກ? ບ້ານນ້ອຍ. ບ້ານນ້ອຍ. ເອີ ງານບຸນບໍ່ ຫຼືວ່າຕັ້ງໄປ? ບໍ່ ໄປຫຼິ້ນຊື່ໆ ຕັ້ງນັດຕີກັນ ນັດຕີກັນ. ໂອ້ ທຳມະດາ. ຕະກີ້ນີ້ພີ່ນ້ອງ ໄປລັກເອົາສະໜັບຂ້ອຍໄປວະ. ຖືກສະໜັບ ຖືກສະໜັບອັນເຈົ້າອີກບໍ່? ສະໜັບຂ້ອຍ ຫຼຸດມືແລ້ວເຂົາຈັບໃສ່ຄືນບໍ່? ບໍ່ ບໍ່ ຖືກສະໜັບເຂົາຕ່າງຫາກ. ເອີ ຕ່າງຫາກ. ຕົວເອງຍັງບໍ່ໄດ້ອອກໃນທ້ອງຊົງ. ອັນສະໜັບຫຼຸດມືນະ ໄປວ່າໃສ່ບໍ່ຊຽງບໍ່? ບໍ່ຢາກຈື່ໄປແລ້ວ ມັນເຫິງເລີຍ. ມານະພັກມາລູບຫົວໄວ້ ໄວ້ ແຕ່ວ່າຂ້ອຍຈຳໄດ້ວ່າເພິ່ນເລົ່າໃຫ້ຟັງນະ ໄປເອົາສະໜັບຂ້ອຍ ຂ້ອຍຊື້ມາໄວ້ນະ. ເອີ ຢາກລືມແລ້ວ ຢາກລືມແລ້ວ ມັນຫຼາຍປີ ໄປໃສ່ມື ສະໜັບຫຼຸດມື. ເອີ ຊິຕີເຂົາ ມັນຫຼຸດ ມັນເຂົ້າ ມັນເອົາອັນສະໜັບ ລືມເລີຍເດ້ນີ້ ຕົວນີ້ລືມເລີຍເດ້. ເອົາສະໜັບຂ້ອຍໄປຕີຫົວເຈົ້າຂອງວະ. ເອີ ເອີ ເນາະ ເຂົາໄວກວ່າເນາະ ເຂົາເອົາສະໜັບເພິ່ນຫັ້ນ ເປັນໄວລຸ້ນນະ. ກັບມາເຮືອນກໍມາລູບຫົວໄວໆ ກໍບໍ່ຊຽງ. ຖືກຈັກບາດ? ນີ້ເນາະ ວ່າຖືກບາດໜຶ່ງບໍ່? ແຕ່ວ່າຍັງເປັນແປ້ວຢູ່ໃນຫົວນີ້ ຈັກຢູ່ໝ່ອງໃດ. ບໍ່ແຕກອີກແລ້ວ ເປັນແປ້ວເນາະ. ໂອ້ ຫຼາຍເຕີບເດ້ ເຈັບເຕີບຢູ່. ໂອເຄເນາະ ຖືວ່າມີເທື່ອດຽວນັ້ນເນາະ ໜັກສຸດໃນຊີວິດນະ ທີ່ສຸດໆເລີຍເນາະ ອັນນະ. ຄັນວ່າສຸດໆຂ້ອຍນີ້ ຂ້ອຍວ່າກັບເຈົ້ານີ້ແຫຼະ. ບໍ່ແລ້ວ ອຸບັດຕິເຫດນີ້ ມັນ ແຕ່ວ່າຈິດໃຈຂ້ອຍອີ່ຫຼີນີ້ເດ້. ຕົວນີ້ມັນ ຮູ້ສຶກຍ່ຳແຍ່ກວ່າໝູ່ເລີຍນີ້. ມັນຕົວນີ້ມັນ ຕົວຊົນຄົນຕາຍນີ້ ຖືວ່າທໍ້ທີ່ສຸດເນາະ. ສຸດໆແລ້ວ ແຕ່ມັນ ຕົວນີ້ ຕິດຄຸກ. ເອີ ແຕ່ມັນ ໄປຢູ່ໃນຄຸກໄດ້ ແຕ່ມັນບໍ່ໄດ້ບາດເຈັບເນາະ ເທົ່ານີ້ ແຕ່ວ່າຈິດໃຈຕົວນີ້ເນາະ. ໂອ້ ມັນ ອີ່ຫຼີ ຕົວນີ້ແຫຼະ. ອັນ ບໍ່ຍາວຄືຕິດຄຸກວະ. ເອີ ດຽວກໍຕິດຄຸກກໍຕິດ. ເອີ ວ່າມັນໜັກ ເຈົ້າຖາມຂ້ອຍວ່າມັນໜັກຕົວນີ້ແຫຼະ ຂ້ອຍໜັກກວ່າໝູ່ຕົວນີ້. ຈິດໃຈເນາະ. ໜັກ ນິວໄດ້ເຄີຍບໍ່? ນ້ອງນິວໄດ້ຄືຫຍັງ? ຮະ? ເຄີຍເຂົ້າຄຸກບໍ່? ເຄີຍຢູ່. ເອີ ແຕ່ກໍບໍ່ເວົ້າກໍໄດ້ວ່າເຂົ້າຍ້ອນຫຍັງຫັ້ນນະ ແຕ່ວ່າເຄີຍ ຜູ້ນີ້ກໍເຄີຍ. ຜ່ານມາເບິດລະ. ຍັງເຈົ້າໜັກສຸດໃນຊີວິດນະ? ເຈັບປວດນີ້ ເຈັບປວດນີ້ນະ ຖືກຜູ້ສາວຖິ້ມ. ວ້າ ຍ ອັນນີ້ເລື່ອງຈິງເດ້ ອັນນີ້ເລື່ອງຈິງເດ້. ມື້ນີ້ບໍ່ໄດ້ໄປຕາມຂ້ອຍນີ້ ຄົນລະເລື່ອງທີ່ ເອີ ວ່າມັນດຣອບລົງທັນທີເລີຍນະ. ເອີ ມັນກະ ພໍໄດ້ຊະ. ຮະ? ເລື່ອງເຈັບປວດບໍ່? ແມ່ນ. ໂອ້ ຄັນເຂົາເວົ້າເລື່ອງຫິວໂຫຍນີ້ແຫຼະ ແຕ່ວ່າເຮົາກິນເນາະ ກິນເຂົ້າ ເລື່ອງຫິວ ມາຕັ້ງຫິວກ່ອນ. ເອີ ມາຕັ້ງຫິວ ແຕ່ ເປັນນັ້ນນີ້ ແຕ່ຍັງນ້ອຍເນາະ ຊ່ຳ ອັນນີ້ນີ້ ສາຍຟ້າອັນນີ້ ເຮົາບໍ່ໄດ້ຮູ້ຈັກໄດ້ ພໍ່ແມ່ອຶດເຂົ້າ. ຍາມເຮົາມາລ້ຽງງົວລ້ຽງຄວາຍ ແລ້ວເພິ່ນເໜັບໃນຫຍ້າຫັ້ນ ເຂົ້າປັນໜຶ່ງຫັ້ນນະ ກິນໝາກໄມ້ໝາກຕອກ ແລະ ຊ ຊ່ວງນັ້ນຫັ້ນມັນມີແປ້ງເດ້ ເພິ່ນໜຶ້ງແປ້ງໜຶ້ງຫຍັງກໍກິນແປ້ງ ກໍບໍ່ຮູ້ຈັກ ເພິ່ນບໍ່ໄດ້ບອກເດ້ ພໍ່ແມ່ເດ້ວ່າເຮົາຫິວເຂົ້າ ອຶດ ມັນ ໄປກັນເດ້ ໄປນັ່ງຢູ່ອັນນີ້ ສະສົມໄວ້ ສະສົມໄວ້ ບັດນີ້ນະ ຍາມລົງປະເດັນນະ ກິນກໍເຈັບ ບໍ່ກິນກໍເຈັບ ປະເດັນເລື່ອງ ບໍ່ແມ່ນ ເອົາຄົນລະເລື່ອງເນີ້ຍ ແບບວ່າກ່ຽວກັບແບບວ່າກະໂຕເຮົານີ້ແຫຼະ ແມ່ນ ແບບວ່າອຸບັດຕິເຫດແບບເລືອດຕົກຢາງອອກ ແບບໂດນຕີ ໜັກສຸດນີ້ ແມ່ນ ອຸບັດຕິເຫດ ໂຕນີ້ຫັ້ນ ແມ່ນ ລັນຊະວ່າເລີ່ມຕົ້ນສະບັບເນາະ ແລ້ວມັນເປັນສະສົມມາ ແລ້ວເຮົາໃຫຍ່ຂຶ້ນມາ ບັດນີ້ລະມີກະເພາະ ບັດນີ້ເຮົາຍາມເຮົາ ຍັງໄງ ເອົ້າ ຟັງລາວໃຫ້ຈົບກ່ອນ ຟັງລາວກ່ອນ ຟັງລາວກ່ອນ ກະເພາະມັນເປັນແບບວ່າ ບອກຂໍໂທດເນາະ ເປັນບາດເປັນແຜໄວ້ຫັ້ນນະ ແລ້ວເຮົາກິນບາງເທື່ອ ບັດນີ້ລະ ຍາມມັນຫັ້ນນະ ແປວ່າເຮົາໃຫຍ່ກ້າຂາແຂງຂຶ້ນມາໄດ້ລູກເມຍກໍຍັງຫິວຄືເກົ່າ ຫຼັງຈາກນັ້ນລະກິນ ບັດນີ້ມັນຊອດເດ້ ບາດນີ້ໄດ້ຜ່າເດ້ ກະເພາະຊອດ ແມ່ນ ໂຕນັ້ນ ໂອ້ ໂຫ ຕາຍຄື ຜ່າ ຜ່າກະເພາະ ແມ່ນ ບໍ່ໄດ້ກິນເຂົ້າ 10 ມື້ ມີແຕ່ໃສ່ນ້ຳ ແບບວ່າໂຕນັ້ນແຫຼະ ຫິວໂຫຍຂະໜາດ ແຕ່ວ່າ ລາວກໍເວົ້າຖືກປະເດັນຢູ່ເດ້ເຮີ້ຍ ເງິນຄຳເທົ່າໃດກໍຈົນບໍ່ມີນະ ວ່າຊັ້ນຊະ ຄິດວ່າຕາຍເຄິ່ງໜຶ່ງ ໂຕນັ້ນແຫຼະ ໂຕຫິວຫັ້ນນະ ໄດ້ຜ່າຕັດເນາະ ແມ່ນ ໜັກສຸດສຳລັບເຈົ້າເນາະ ຊິຕາຍແລ້ວບໍ່ ຊິຕາຍກໍບໍ່ຕາຍນະ ຫັນໃຈ ເອື້ອຍນ້ອງກໍຢູ່ ຄືເວົ້າຫັ້ນແຫຼະ ເພິ່ນມາເບິ່ງກໍດູແລຢູ່ ແຕ່ວ່າເຮົານີ້ຕັ້ງສະຕິ ມີຈັກວັນເຮົາຊິຟື້ນມາໄດ້ຫັ້ນນະ ສຸດທ້າຍເຮົາກໍຟື້ນຂຶ້ນມາໄດ້ປົກກະຕິ ແລ້ວກໍເຮົາກໍສົມບູນ ກໍເຮັດວຽກປົກກະຕິ ກໍທຳມະດາເລີຍຫັ້ນນະ ແຕ່ວ່າຂໍແຕ່ຢ່າງດຽວ ຮອດເຖິງເວລາໃຫ້ໄດ້ກິນເຂົ້າກິນນ້ຳ ຜ່າຕັດກະເພາະ ແມ່ນ ຜ່າລົງເລີຍ ເວົ້າຂໍໂທດນຳ ມີ ແມ່ນ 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 ໂອ້ ແມ່ນ ຜ່າຕັດກະເພາະ ໂອ້ຍ ລ້າງ 2 ຊົ່ວໂມງເລີຍ ແມ່ນ ເອົາອອກມາ ຕົວວ່າຂ້ອຍຟື້ນກ່ອນ ຮູ້ເມື່ອເດ້ ເຂົາຍຳ ເຂົາເຮັດຍັກໆ ເຂົາເຮັດບໍ່ແລ້ວ ຢູ່ໃສ ຜ່າຕັດຢູ່ໃສ? ຢູ່ສະຫວັນ ເພາະວ່າອັນນັ້ນນະ ທ່ານໝໍເພິ່ນກໍຈົບມາແຕ່ໄທຂ້າງແນ່ເດ້ ຖືວ່າປະສົບປະການເລີຍໃນຊີວິດໃນແຂວງເພິ່ນ ເພິ່ນກໍເອົາໄວ້ແຂວງສະຫວັນ ເປັນເອໂກແມ່ນຫຍັງ ຂ້ອຍກໍບໍ່ໄດ້ເບິ່ງ ເພາະວ່າເພິ່ນກໍເປັນບົດຮຽນມາເລີຍ ເດືອນໜຶ່ງສອງເດືອນ ຜູ້ນັ້ນກໍຊອດ ຜູ້ນີ້ກໍຊອດ ຜູ້ເຖົ້າຊອດມາ ເພິ່ນກໍປົວໄດ້ ກໍສະບາຍເລີຍ ຖືວ່າແນ່ນອນເລີຍ ເພິ່ນກໍມານຳຮອດອັນນັ້ນໄດ໋ ຮອດເຮືອນຮອດຊານໄດ໋ ເພິ່ນກໍດີໄດ໋ ເພາະວ່າຕິດຕາມເບິ່ງວ່າ ເຮົາຜ່າຕັດໄປນີ້ຄືທ່ານໝໍຫັ້ນນະ ຢາກເບິ່ງວ່າ ຊ່ຽວຊານເພິ່ນຈົບມານີ້ແມ່ນຮັບປະກັນຫັ້ນນະ ເພິ່ນກໍຮຽນເຖິງເລີຍ ແຕ່ວ່າສົມບູນເລີຍ ສ່ຳນີ້ແຫຼະ ປະມານນັ້ນເນາະ ປະມານນັ້ນແຫຼະ ສ່ຳນີ້ກໍປົກກະຕິກໍດີໃຈແຫຼະ ໂອເຄ ບໍ່ ອັນນີ້ມັນເປັນເລື່ອງເລວຮ້າຍ ເລື່ອງເລວຮ້າຍ ໃນຊີວິດລາວນະ ຄັນຊິເວົ້າວ່າໂຕເຈັບຫັ້ນນະ ໂຕເຈັບປວດເດ້ ຫິວໂຫຍ ຫິວໂຫຍນີ້ແຫຼະ ອຸບັດຕິເຫດນີ້ມີບໍ່? ອຸບັດຕິເຫດນີ້ບໍ່ ບໍ່ເຄີຍ ໂຕນີ້ແຫຼະສຸດຊີວິດແລ້ວລາວວ່າ ນ້ອງຜັດໄທເດ້ ອີຫຍັງ? ເອົາບໍ່? ລົດຕຳ ໂອ້ ລົດຕຳຕອນຊິໄປເສັງຈົບ ມ.7 ມື້ແລກເລີຍເຮົາ ອັນດຽວກັນກັບເຈົ້າເລີຍບັດນີ້ ຕື່ນເຊົ້າມາເລີຍຊິໄປເສັງ ແລ້ວບັດນີ້ນ້ຳມັນລົດຫາເບິດ ສອງຈິດສອງໃຈ ໄປຮອດປ້ຳແລ້ວ ມັນເຮືອນໝູ່ກັບອັນປ້ຳນ້ຳມັນນະ ເຊິ່ງໜ້າກັນ ທີແລກວ່າຊິເຂົ້າເຕີມນ້ຳມັນກ່ອນ ຈັ່ງຊິໄປຮັບໝູ່ ແລ້ວປ່ຽນໃຈກະທັນຫັນ ໂດຍ ອັນບໍ່ໄດ້ເບິ່ງທາງຫຼັງອີກ ເພາະວ່າມັນເປັນຊອຍເຂົ້າໄປຊື່ກັບ ໜ້າປ້ຳ ຕຳນີ້ເຮົາຢືນຢູ່ຊື່ນີ້ບໍ່? ບໍ່ ເຮົາກໍຂີ່ມາເນາະ ຂີ່ມາທາງຊື່ ປະສານງານບໍ່? ແຕ່ຊິງຽວ ຕັດໜ້າ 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 ແມ່ນ ເຮົາໄປຕັດໜ້າເຂົາ ໂອ້ ລົດໃຫຍ່ບໍ່? ລົດຈັກ ລົດຈັກ ໂອ້ ລົດຈັກ ໂດຍ ແບບ ໜ້າ ປຕທ ບໍ່? ແມ່ນ ໜ້າ ປຕທ ເລີຍ ແລ້ວໜັກສ່ຳໃດອາການ? ກະບໍ່ໜັກປານໃດ ກະມີແຕ່ວ່າແຂນໂປກຊື່ໆ ໂອ້ ໜັກສຸດເດ້ ໜັກສຸດໃນຊີວິດແລ້ວເດ້ ແຂນໂປກແຂນຫຍັງຊື່ ເຮົາເຄີຍຢູ່ຂາຫັກ ໄປເສັງຕໍ່ເສີຍ ຂາຫັກ ຂາຫັກ ເອົາ ຄົນຂາຫັກບໍ່ນີ້? ໄດ້ ບໍ່ ມັນແຕກຊື່ ໂອ້ ເອົາ ນ້ອງສາຍຟ້າເດ້ ໂອ້ ອັນຜົມໃໝ່ມື້ນັ້ນບໍ່? ໂອ້ ຜົມໃໝ່ກັບໃຜເນາະ ຂີ່ໄປປະໄວ້ໃສ່ຖົງຢາງເດ້ ໂຢ ບັດນີ້ເພິ່ນໄປຈູດຖົງຢາງໂຢ ມັນກໍລະເບີດແລ້ວ ໂອເຄ ພີ່ນ້ອງເນາະ ແຕ່ລະຄົນເນາະ ແມ່ນໆ ບ່າວຍາວກັບບ່າວຕຽງ FC ເພິ່ນຮູ້ແລ້ວມື້ນັ້ນ ແມ່ນ ບ່າວຕຽງໜັກສຸດ ມັນມີຫຼາຍໜັກນະ ມັນຫຼາຍ ຂ້ອຍກໍຫຼາຍຢູ່ ແຕ່ວ່າໜັກ ຜ່າຕັດນີ້ບ່າວຕຽງກໍສອງເທື່ອພຸ້ນ ແຕ່ບໍ່ວ່າ ໂອ້ ບໍ່ ດຽວນີ້ຫັ້ນ ທາງພໍ່ຊິຖາມໜ້ອຍໜຶ່ງ ເພາະວ່າຍັງຈັບໃຈບ່ອນຊຸມເຈົ້າ ອັນໄປທາງໃຕ້ພຸ້ນ ຫຼືທາງເໜືອ ອັນຜູ້ສາວຫັ້ນ ໄປໄດ້ບາດນີ້ ເອົ້າ ບໍ່ຢາກເອົາແລ້ວ ໃຫ້ລາວຖາມແດ່ ລາວຖາມ ກໍຂ້ອຍສົນໃຈ ຂ້ອຍເບິ່ງຄລິບເຈົ້າ ແລ້ວມັນຜູ້ສາວເຫັນເຮັດຕູບໄວ້ຫັ້ນນະ ສົນໃຈຫຼືຢາກຮູ້? ຢາກຮູ້ກໍແມ່ນ ຢາກຮູ້ກໍພະຍາ ຖ້າເວົ້າໄດ້ສົນໃຈ ເມຍຈະເບິ່ງຄລິບຢູ່ເດ້ນີ້ ອັນນັ້ນບໍ່? ແມ່ນບໍ່? ຢາກຮູ້ຈັກແລ້ວ ຢາກຮູ້ກໍພໍເນາະ ລາວຢາກຮູ້ປະເພນີ ປະເພນີເຂົາ ຖາມມາເລີຍ ຫຼັງຈາກນັ້ນລະລົມກັນ ເພາະວ່າເຮັດຕູບເຮັດຫຍັງ ບັດຢູ່ນອນລົມນຳກັນຫັ້ນນະ ສອງຕໍ່ສອງ ແຈ້ງລະເມືອຫັ້ນນະ ແມ່ນ ມັນ ບໍ່ ລາວຢາກຮູ້ວ່າເຂົາໄດ້ເຮັດກັນບໍ່? ມັນ ອັນ ນີ້ກໍມັນກຳກວມ ມັນກຳກວມ ເພາະວ່າບໍ່ມີໃຜສາມາດຮູ້ໄດ້ນຳເຂົາ. ແມ່ນ ຢູ່ສອງຄົນເນາະ ບາງຄົນ ກໍວ່າໄດ້ເຮັດ ບາງຄົນກໍວ່າບໍ່ໄດ້ເຮັດ. ເຮັດກໍບໍ່ໄດ້ຜິດຫຍັງອີກ ແມ່ນ ຖ້າວ່າຜູ້ຍິງຍິນຍອມ. ໂອ້ ອັນນີ້ເຮົາຖາມສືບຂໍ້ມູນມາຢ່າງດີແລ້ວ. ແມ່ນໆ ຂໍແຕ່ວ່າຢ່າໄປເຮັດໃຫ້ເຂົາທ້ອງ. ໂອ້ ແລ້ວບໍ່ເປັນຫຍັງ ຕື່ນມາກໍແຍກຍ້າຍ. ແຕ່ວ່າບາງຄົນກໍວ່ານອນກອດຊື່ໆ ຫັ້ນນະ. ແຕ່ວ່າເຮົາກໍມັນຄືບໍ່ຮູ້ນຳເຂົາເດ້ຊະ. ແມ່ນ ອັນນີ້ຂຶ້ນຢູ່ກັບຄົນສອງຄົນນະ ຕົກລົງປົງໃຈກັນ. ໂອ້ ໂອ້ຍ ຄືພໍ່ນີ້ຍັງໜຸ່ມນອນບໍ່ໄດ້ດອກ ລົມກັນເທົ່ານັ້ນເນາະ. ບໍ່ແມ່ນມື້ໜຶ່ງກໍມື້ໜຶ່ງແລ້ວເນາະ. ອັນນີ້ກໍແມ່ນ ແຕ່ວ່າເພິ່ນອາດຈະເວົ້າດ້ວຍຄວາມທີ່ວ່າຢູ່ໃນກ້ອງແລ້ວ ມັນອາດຈະເວົ້າດ້ວຍມາລະຍາດຊື່ໆ ວ່ານອນຊື່ໆ ແຕ່ເປັນຈິງມັນກໍບໍ່ຊື່ໆດອກ. ແມ່ນ ບາງເທື່ອກໍຊິແມ່ນເດ້ ແມ່ນ ບາງເທື່ອມີບ້ານໃຈອ່ອນກໍມີເດ້ ບໍ່ຕຽງ. ບ້ານໃຈອ່ອນ ມີໄດ໋ ແຖວເໜືອນີ້ ໃນພີ່ນ້ອງອັນ ບໍ່ຕ້ອງໃສ່ຫວານກໍໄດ້ນະພໍ່. ບໍ່ຕ້ອງໃສ່ຫວານກໍໄດ້. ຈັ່ງຫວະ ມັນຜູ້ບ່າວກັບຜູ້ສາວຢູ່ນຳກັນເນາະ ນິວ. ມັນບໍ່ໄດ້ໃນເຂົາເວົ້າສີ່ຫ້າຄົນໄປລົມຜູ້ສາວ ບໍ່ ເວົ້າຂໍໂທດນຳເຈົ້າ ນອນບໍ່ໄດ້ ໄປເວົ້າເລື່ອງຕົງນັ້ນກໍເຊີຍ ໄປຈົບ ໄປບາຍເຂົາໃຫ້ໝົດ. ແຕ່ເວລາຕົງນັ້ນບໍ່ໄດ້ ເວົ້າຂໍໂທດ ໂຄໂລຢູ່ລາວວ່າ ໂຄໂລມາບ້ານ ໂອ້ຍ ມາໃຫ້ຄ້າຍຂອງຕົວເອງລາວວ່າ. ໂອ້ຍ ມັນເປັນຫຍັງເດ້ ເຈົ້າຂອງບໍ່ຂຶ້ນ. ແມ່ນບໍ່ຂຶ້ນ. ມັນມີແນວ ເຈົ້າຂອງອັນນັ້ນ ມັນມີແນວ ຜູ້ຍິງອັນນ່ະ. ຈັ່ງວ່າ ມັນມີແນວຕິ ຈັ່ງມີແນວແຫຼະ. ນັ້ນແຫຼະ ກໍມີສ່ວນ ປະມານນັ້ນ ປະມານນັ້ນ ເນາະ. ເອົານີ້ກໍ ແລ້ວກໍໂຕຂອງຜູ້ຊາຍອີກເດ້ ມັນມີຂອງຜູ້ຊາຍອີກ ເຮືອນນ້ອຍຜູ້ຊາຍອີກກໍ ໂອ້ ຕ່າງຫາກອີກ ຕ່າງຫາກ. ລາວກໍວ່າ ໂອ້ ແລ້ວແຕ່ຄວາມສາມາດ. ໂອ້ ໄປຫາຈີບມາຜູ້ສາວຢູ່ພຸ້ນ ຢູ່ພີ້ ກໍມານອນຢູ່ໃນເຮືອນຫັ້ນແຫຼະ. ໂດຍ ໂອ້ ສົມມຸດລາວກໍບອກວ່າມາຫົກ ໄດ້ເຮັດສາມ. ເອົາແລ້ວ ລາວເວົ້າຕົງໆເລີຍ ພໍ່ໃຫຍ່ນະ. ໂອ້ ມັນມີຄົນໃຫ້ເຮັດບໍ່ເຮັດ ລາວເວົ້າຕົງໆເລີຍນະ ເນາະ. ກໍປະມານນັ້ນ ແລ້ວກໍແລ້ວໄປ. ໂອ້ ແຕ່ວ່າມັນກໍບໍ່ຢາກຄັກປານໃດຢູ່ ພີ່ນ້ອງເນາະ. ບັດຫຼຸດໄປໄດ້ຊະ ບັດຜູ້ໜຶ່ງ ບາງເທື່ອກໍໝູ່ເຈົ້າຂອງຊ້ຳເອົາໄປເຮັດເມຍຄົນທີ່ໄດ້ເຮັດແລ້ວ. ມັນກໍຈຳເປັນແລ້ວ ມັນຫຼີກບໍ່ໄດ້ ມັນບໍ່ຮູ້ເດ້ຊະ. ຮູ້ຢູ່ ຮູ້ກໍມັກເຮັດໄດ້ ຮູ້ກໍມັກກໍໄດ້ ຮູ້ກໍມັກ ແມ່ນ. ແຕ່ວ່າມັນກໍ ບໍ່ຄັກປານໃດ ບໍ່ຄັກປານໃດ. ມັນຄ່ອນຂ້າງທີ່ຈະເວົ້າງ່າຍແບບຜູ້ຍິງນີ້ເສຍປຽບເນາະ. ແມ່ນ ເພາະວ່າມັນແບບວ່າຜູ້ຊາຍນີ້ໄດ້ປຽບ. ຄືວ່າມີບາງໝ່ອງວ່າຢ່າໄປກຸມເອົາ ກຸມເອົາໂລດນະ ມີບໍ່ແມ່ນ? ມີ ອັນນີ້ແຫຼະ ອັນນີ້ອັນດຽວກັນແມ່ນບໍ່? ກຸມເຮັດເມຍເລີຍເຫຼືອວະ? ກຸມກໍເຮັດເມຍ ແຕ່ວ່າໄດ້ຜູ້ດຽວບໍ່ ຄືໄດ້ຍິນວ່າ? ແມ່ນ ກຸມໄດ້ຜູ້ດຽວ ຕັດໃຈວ່າສົມມຸດວ່າຊິເອົາຜູ້ນີ້ມາກຸມເອົານັ້ນນະ. ໂອ້ ມັນກໍແບບດຽວ ແມ່ນ ກໍໄດ້ຜູ້ດຽວ ບໍ່ຊິໄດ້ຫຼາຍຄົນ. ຢ້ານວ່າຈັກໄດ້ໄປກຸມເອົາ ປ່ຽນໃຈຫັ້ນນະ. ກໍເອົາ ກໍເອົາ ແລ້ວກໍ ໂອ້ ແລ້ວກໍທີ່ສຳຄັນ ໂຕເອົາໂຕນີ້ກ່ອນ ເອົາໂຕຜູ້ຍິງນີ້ກ່ອນ. ຄ່າດອງບໍ່ໄດ້ມີເດ້. ເອົ້າ ເອົ້າ ຊ່າງເວົ້າໃສ່ບາດ. ຢູ່ນຳກັນຊື່ໆ ຈົນແກ່ຈົນເຖົ້າ. ໂອ້ ເວົ້າງ່າຍຄືແບບຜູ້ຍິງເປັນຂອງຫຼິ້ນນີ້ເນາະ. ແມ່ນ ບໍ່ໄດ້ ເວົ້າວ່າຊັ້ນກໍວ່າໄດ້. ແລ້ວກໍຖ້າຢາກປະກັນ ອາດຈະມີ ຍັງເສຍແລ້ວບັດນີ້. ແລ້ວເຈົ້າຊິປະ ແລ້ວຈັ່ງໄດ້ໄໝເຈົ້າ. ໂອ້ ຖ້າບໍ່ປະ ຢູ່ນຳກັນຈົນຕາຍກໍຕາຍຖິ້ມໄປຊື່. ໂອ້ ຄັນຜູ້ຍິງປະເດ້ ຄັນຜູ້ຍິງປະບໍ່ໄດ້ເສຍ. ບໍ່ ບໍ່ ຄັນຜູ້ຊາຍປະນີ້ເສຍ. ແມ່ນ ເຮົາຈະປະໄດ້ ແລ້ວກໍບໍ່ໄດ້ແພງໄດ້ ເສຍກໍ 4-5 ແສນກີບນີ້ນະ. ໂອ້ ເນາະ. ມາສະຫຼຸບແລ້ວກໍຖືວ່າຜູ້ຍິງຢາກໄດ້ຜູ້ຊາຍເນາະ ຖືວ່າໃຫ້ກຸ້ມໃຫ້ຫຸ້ມເນາະ ວ່າຊັ້ນຊະ. ແບບນີ້ບໍ່ກຸ້ມບໍ່ຫຸ້ມແລ້ວ ເຈົ້າຊິໄປປະເຂົາແລ້ວຕ້ອງເອົາຄ່າດອງເນາະ ແບບນັ້ນ. ແມ່ນ ບໍ່ວ່າຄ່າດອງນະ ມັນເວົ້າໄໝຊິ ປັບໄໝແບບວ່າ 5 ແສນກີບຕິ ໃຫ້ປະມານ 5-6 ແສນລາວວ່າ. ໂອ້ ແຕ່ວ່າ ອັນນີ້ກໍເຂົ້າໃຈແລ້ວ ເຂົ້າໃຈແລ້ວ. ຢູ່ໝ່ອງດຽວ ຊົນເຜົ່າ ຊົນເຜົ່າລາຫູ. ໂດຍ ແຂວງຫຼວງນ້ຳທາພຸ້ນແຫຼະ. ໂອ້ ຫຼວງນ້ຳທາບໍ່? ຫຼວງນ້ຳທາສຸດເລີຍ. ຂ້ອຍເຫັນໂຕນ້ອງເມກຂຶ້ນໄປອັດປະຕູຄຶບໄວ້ ໂອ້ຍ ໄປວ່າ ຖາມນ້ອງເມກດູ ຖາມນ້ອງເມກດູ ເປັນໄດ້ນ້ອງເມກຄັກບໍ່? ຖ້າຊິໄດ້ບໍ່ ກໍວ່າຢູ່ຫັ້ນ 2 ຊົ່ວໂມງ ບໍ່ລອດ. ສອງຄົນເດ້ ຂ້ອຍມີແລ້ວຫຍັງກໍເວົ້າ ສອງຄົນໄດ້ຕູບນ້ອງເມກຂຶ້ນໄປນະ. ແມ່ນ ຜູ້ໜຶ່ງຢູ່ໃນ ແຕ່ວ່າຜູ້ຢູ່ທາງໜ້ານີ້ ຢາກໃຫ້ຜູ້ທາງໃນຫັ້ນລົມຂ້ອຍເບິ່ງຫັ້ນນະ. ເວົ້າພາສາເຂົາຫັ້ນນະ. ອັດຕຶບວ່າສອງຄົນດູບໍ່ໄດ້ຊັ້ນນີ້. ສຳລັບອັນນ່າ ເອົາກົບລົງໄປໃນຮູກະປູ. ມັນຊິຮອດ ມັນໜີບບໍ່? ອາກາດບໍ່ມີ ຂ້ອຍ ມີແຕ່ຢາກອອກ. ກະປູຊິໜີບບໍ່? ກະປູຊິໜີບ ຈັກແລ້ວຈັກແມ່ນຫຍັງ ແລ້ວໝຸນອອກມາຢ່າງດຽວ. ເນາະ. FC ກໍ ໂອ້ຍ ເປັນຂ້ອຍເດ້ ຂ້ອຍຊິຢູ່ຫັ້ນທຸກຄືນ. ກໍເວົ້າແຊວກັນນີ້ແຫຼະ ຄັນບໍ່ເວົ້າກໍຮັກໄມ້ອາຍຸຍືນເດ້ເພິ່ນວ່າ. ເວົ້າມ່ວນຊວນຫົວ. ອັນນີ້ມີທັງຫຼັກການແພດພ້ອມ. ແມ່ນ. ເພາະວ່າເຮັດໃຫ້ບໍ່ຄຽດ. ແມ່ນ. ແຕ່ເຮົາບໍ່ຄຽດ ມັນກໍເຮັດຊ່ວຍອາຍຸຍືນໄດ້. ໂດຍ. ຄັນແຕ່ເຮົາຢູ່ຜູ້ດຽວເນາະ ບາງເທື່ອເຮົາມັກຟັງເພງໄປ ເຮັດລຳອອກແນດໄປ ມັນມີແຮງໄປໄດ້ ຄືວ່າຄ່ຳມືດໄປ ແຈ້ງມາ ຢູ່ກັບວຽກກັບງານ ມັນກະເວົ້າມ່ວນຊວນຫົວໄປ. ໂດຍເນາະ. ແມ່ນ. ເອົາ ມີແຕ່ວ່າທາງບໍ່ຕຽງໄປໃສບາດນີ້ ຜູ້ບໍ່ ເຊໂປນ. ໂອ້ ໂອ້ ຂຶ້ນຄອມແຮງອະ ລີ ມີແຕ່ບໍ່ຕຽງຊິເຂົ້າເລື່ອງກ່ອນ. ແມ່ນ ເຈົ້າ ເຈົ້າ ເຈົ້າ. ເອົາລາວຄືວ່າເຫັນແນວໃດ ອັນແມ່ນ້ອງເທບເປັນຫຍັງຫັ້ນນະ ລາວ ບໍ່ຮູ້ວ່າເປັນຫຍັງ ແຕ່ວ່າມັນ ຊຸມເຈົ້າລົມກັນໄປເດີຊັ້ນເດີ ແຕ່ຂ້ອຍມັນຊິຍາວ ລຸກບໍ່ຂຶ້ນນະ. ລຸກບໍ່ຂຶ້ນເລີຍ. ແມ່ນ ຜົມຫຼົ່ນໝົດ. ໂອ້ ມະເຮັງຈັກຜົມຫຼົ່ນ. ເຂົາວ່າມັນເຂົ້າເຄືອຂ່າຍແລ້ວ ເນາະ. ເປັນໄວວາ ເປັນໄວ ບໍ່ ນ້ອງເມກ ພີ່ກໍໄດ້ ລາວບໍ່ຮູ້ເດ້. ແມ່ນໆ. ໄປຊະພີ່ນ້ອງເອີຍເນາະ ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີເນາະ. ໂອເຄ ພີ່ນ້ອງເອີຍເນາະ ໃຫ້ທາງບໍ່ຕຽງເພິ່ນລົມວຽກລົມງານ ແລ້ວກະຍາມຊິໄດ້ຈົບຄລິບປິດຄລິບກັນເນາະ ຊິມາຂົນເຂົ້າຂົນນ້ຳຢູ່ເຮືອນຢູ່ຊານຢູ່ພີ່ນ້ອງ ມາແວະເຂົ້າເບິ່ງນຳກັນເນາະ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນເນາະ ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນພີ່ນ້ອງເອີຍ ທາງບໍ່ຍາວເອງຈະໄດ້ອັນ ຊື້ບານປະຕູ ຫຼືວ່າຊື້ຫຍັງກໍຈັ່ງວ່າກັນເນາະ ພີ່ນ້ອງເອີຍ. ຖາມວ່າດີຄ່າວໆ ພໍດີບໍ່ຕຽງເພິ່ນມາແລ້ວກໍຄຸຍກັນ ໂທແຊວກັນ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ທຸກຄົນເດີ ພີ່ນ້ອງເອີຍເນາະ. ສະບາຍດີ.